ໃນວັນທີ 3 ເມສາ 2026 ນີ້, ສະຫາຍ ພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ກອງບັນຊາການທະຫານນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍການຕ້ອນຮັບອັນອົບອຸ່ນຂອງສະຫາຍ ພັນເອກພິເສດ ເຈິນ ຮິວອິກ ຫົວໜ້າກອງບັນຊາການທະຫານນະຄອນດານັງ ພ້ອມຄະນະ. ໂອກາດນີ້, ຄະນະຜູ້ແທນກອງທັບປະຊາຊົນລາວກໍໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດໜ້າທີ່ວຽກງານຂອງກົມກອງໂດຍຫຍໍ້, ເຊິ່ງກອງບັນຊາການທະຫານນະຄອນດານັງ ໄດ້ເປັນເຈົ້າການໃນການເປັນເສນາທິການໃຫ້ຄະນະພັກນະຄອນດານັງ, ຄະນະກຳມະການປະຊາຊົນນະຄອນດານັງ ໃນວຽກງານປ້ອງກັນຊາດ, ວຽກງານການທະຫານທ້ອງຖິ່ນ, ວຽກງານຮັກສາຊາຍແດນ, ວຽກງານກອບກູ້ໄພພິບັດຮັບມືຈາກໄພທຳມະຊາດ, ສາມາດແກ້ໄຂຜົນກະທົບ ແລະ ຊ່ວຍເຫຼືອປະຊາຊົນໄດ້ຢ່າງທັນການ, ການກໍ່ສ້າງກຳລັງປະກອບອາວຸດທ້ອງຖິ່ນ, ກໍ່ສ້າງທ່າສະໜາມປ້ອງກັນຊາດທົ່ວປວງຊົນ, ຕິດພັນກັບທ່າສະໜາມປ້ອງກັນຄວາມສະຫງົບປະຊາຊົນ ນັບມື້ນັບເຂັ້ມແຂງ ແລະ ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການໃນສະພາບການໃໝ່. ພ້ອມນີ້, ກອງບັນຊາການທະຫານນະຄອນດານັງຍັງໄດ້ມີການພົວພັນກັບບັນດາກົມກອງພາກໃຕ້ຂອງລາວ, ເປັນຕົ້ນແມ່ນກັບກອງບັນຊາການທະຫານແຂວງສາລະວັນ, ກອງບັນຊາການທະຫານແຂວງເຊກອງ ໃນການປະສານສົມທົບວຽກງານຄຸ້ມຄອງປົກປັກຮັກສາຊາຍແດນ. ນອກຈາກນັ້ນກໍໄດ້ໃຫ້ການຊ່ວຍເຫຼືອທາງດ້ານວັດຖຸອຸປະກອນແກ່ກົມກອງຝ່າຍລາວ, ຮັບໃຊ້ໃນວຽກງານຝຶກຫັດຝຶກແອບ, ການກວດກາສຸຂະພາບ, ແຈກຢາຍຢາປິ່ນປົວໂດຍບໍ່ເສຍຄ່າ, ມອບຂອງຂວັນໃຫ້ຄອບຄົວປະຊາຊົນລາວ ຢູ່ລຽບຕາມຂອບເຂດຊາຍແດນລາວ-ຫວຽດນາມ, ໃຫ້ການຊ່ວຍເຫຼືອໃນການແລກປ່ຽນປະສົບການບົດຮຽນຕ່າງໆ, ເຊິ່ງໄດ້ຮັບຜົນສຳເລັດຢ່າງສູງ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການເພີ່ມພູນຄູນສ້າງສາຍພົວພັນອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ. ໂອກາດນີ້, ສະຫາຍ ພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ກໍໄດ້ສະແດງຄວາມຂອບໃຈຕໍ່ສະຫາຍ ພັນເອກພິເສດ ເຈິນ ຮິວອິກ ຫົວໜ້າກອງບັນຊາການທະຫານນະຄອນດານັງ ພ້ອມຄະນະ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນສະໜິດສະໜົມ, ເຕັມໄປດ້ວຍໄມຕີຈິດມິດຕະພາບ, ຖານສະຫາຍອ້າຍນ້ອງຢ່າງແທ້ຈິງ, ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງຄະນະພັກ, ຄະນະບັນຊາກອງບັນຊາການທະຫານນະຄອນດານັງທີ່ຍາດມາໄດ້ໃນໄລຍະຜ່ານມາ, ເຊິ່ງເປັນການປະກອບສ່ວນໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ, ກໍຄືສອງກອງທັບລາວ-ຫວຽດນາມ ທີ່ເຄີຍມີມາແຕ່ດົນນານແລ້ວນັ້ນ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ.